ມີອັນປ້າລຸງເພິ່ນຫຼາຍຄູ່ຫຼາຍຄົນ ພີ່ນ້ອງເອີຍເນາະ ຝາກໃຫ້ມາຢ້ຽມມາຢາມມັນແມ່ນົມນີ້ເດີວ່າຊັ້ນເນາະ ເພິ່ນຢູ່ແນວໃດເດ້ ຢູ່ຜູ້ດຽວລາວວ່າຊັ້ນ ພີ່ນ້ອງເອີຍ. ຈັນກໍປິດເນັດຕະຫຼອດ ມັນບໍ່ໄດ້ໂທຫາຫັ້ນ. ເອົ້າ ເປັນຫຍັງຄືວ່າປິດເນັດ? ກໍໄດ້ຢູ່ທີ່ເຮືອນເກົ່າຫັ້ນແຫຼະ. ໂອ້ ເພິ່ນ ມັນບໍ່ວ່າງແລ້ວຕາມເບິ່ງເນາະ. ໂດຍ. ເຮັດງານຕະຫຼອດແຫຼະ ເພິ່ນບໍ່ໃຫ້ຫຼິ້ນໂທລະສັບຕາມເບິ່ງ. ໂດຍ. ໂອ້ ເນາະ ເພາະວ່າເຮັດວຽກກ່ຽວກັບອອນລາຍ ໂດຍ ໄລຟ໌ສົດຂາຍຂອງ ເພິ່ນບໍ່ໃຫ້ມີສຽງໂທລະສັບເດ້. ໂດຍ. ເນາະ. ເນາະ ພີ່ນ້ອງເນາະ ໂທ້ ບັນຍາກາດຂາດລູກເຕົ້າໄປ ພີ່ນ້ອງເອີຍເນາະ ເຮັດໃຫ້ບ້ານເຮືອນຊານງຽບກິບເລີຍ ພີ່ນ້ອງເອີຍເນາະ. ຫຼັງຈາກທີ່ນ້ອງຫົວເພິ່ນກັບນ້ອງຈັນເນາະ ໄດ້ເດີນທາງໄປສູ່ວຽກສູ່ງານຢູ່ພຸ້ນແຫຼະ ພີ່ນ້ອງເອີຍ ນະຄອນຫຼວງເນາະ. ລ່າສຸດສຸດລ່ານີ້ກໍເຫັນສາວບຸດສະບາເພິ່ນ ພີ່ນ້ອງເອີຍເນາະ ກໍໄດ້ອຳລາພາຈາກບ້ານຄືກັນ ອັນນັ້ນກໍໄດ້ຕາມຫຼັງໄປພຸ້ນແຫຼະ ພີ່ນ້ອງເອີຍເນາະ ຢູ່ວຽງຄືກັນ. ອ້າຍ ພີ່ນ້ອງເອີຍເນາະ ຫຼັ່ງໄຫຼກັນເຂົ້າເມືອງເບິດແລ້ວຍາມນີ້ເນາະ ຕົກຍາມລະດູຟ້າລະດູຝົນເນາະ ລູກເຕົ້າແຕ່ລະຄົນກະຫາວຽກຫາງານເຮັດວ່າຊັ້ນ ພີ່ນ້ອງເອີຍເນາະ. ເອົາ ມື້ນີ້ກະເນາະ ທາງບ່າວຈັນ ພີ່ນ້ອງເອີຍ ເຂົ້າມາຢ້ຽມມາຢາມຖາມຂ່າວເນາະ ນ້ອງຫົວ ນ້ອງຈັນເພິ່ນເປັນຈັ່ງໃດວ່າຊັ້ນ ພີ່ນ້ອງເນາະ. ໄປເຮັດວຽກໄດ້ປະມານ 4-5 ມື້ແລ້ວເດ້ ພີ່ນ້ອງເອີຍເນາະ ທີ່ນ້ອງເພິ່ນໄດ້ຈາກແມ່ນົມໄປວ່າຊັ້ນ ພີ່ນ້ອງເອີຍເນາະ. ກໍເລີຍເຮັດໃຫ້ປ້າລຸງເນາະ ຫຼາຍຄົນວ່າໃຫ້ມາຢ້ຽມທາງແມ່ນົມນີ້ເດີວ່າຊັ້ນ ພີ່ນ້ອງເອີຍເນາະ ໄປຫຼິ້ນນຳລາວແດ່ເນາະ ເປັນຈັ່ງໃດແລ້ວວ່າຊັ້ນ. ມື້ນີ້ກະທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນ ຢູ່ບ້ານເຮືອນຊານຂອງແມ່ນົມມື້ນີ້ ພີ່ນ້ອງເອີຍເນາະ. ເຂົ້າມາຊ່ວງຕອນຄ່ຳໆໜ້ອຍໜຶ່ງເນາະ. ເບິ່ງ ເອົາມີຫຍັງເນາະໄປຕ້ອນລາວມື້ນີ້ ພີ່ນ້ອງເອີຍ. ເອົາ ໃສ່ໆ ງຽບສະຫງັດນິ່ງເນາະ ບັນຍາກາດເຮືອນຊານ. ຝົນຕົກບໍ່ແມ່ນີ້? ຝົນຕົກບໍ່ໄດ້ຫຼາຍ. ຂະໜາດບໍ່ໄດ້ແຮງໄດ໋ນີ້ ຍັງອັ່ງຂະໜາດນີ້ເນາະ. ໂອ້ຍ ເປັນຈັ່ງໃດ ສະບາຍດີແມ່? ໂອ້ຍ ສະບາຍດີ. ມາແຕ່ຫາໜໍ່ໄມ້. ມື້ວານນີ້ກໍໄປດອງ. ໂອ້ ມື້ວານນີ້ໄປດອງ ມື້ວານນີ້. ໂດຍ. ໄດ້ບັດເຊີນບໍ່? ໂດຍ. ໂອ້ ໃສ່ຊອງເພິ່ນເທົ່າໃດມື້ວານ? 100,000 ແມ່ໄປຫາໜໍ່ໄມ້ແຫຼະ. ຫາຂາຍໜໍ່ໄມ້ ໂດຍ ໄດ້ເງິນ. ໄດ້ໄປ ດຽວນີ້ກໍຫາໜໍ່ໄມ້ໄດ້ສອງຖົງກໍ 40. ໂອ້ ໄປຂາຍ ອັນຂາຍຢູ່ໃສໜໍ່ໄມ້ ໄປຂາຍຢູ່ໃສ? ໄປຊື້ຢູ່ນີ້ເດ້ໜູ. ໂອ້ ໄດ້ມາແລ້ວເພິ່ນມາຊື້ເລີຍ. ໂດຍ. ບໍ່ຕ້ອງອອກໄປຂາຍເນາະ. ໂດຍ. ພີ່ນ້ອງເອີຍ ເອົາເນາະ ພໍໄດ້ໃສ່ຊອງວ່າຊັ້ນເນາະ. ໂດຍ. ໃສໆ ຢູ່ກັບໃຜນີ້? ຢູ່ກັບລູກຊາຍຫັ້ນແຫຼະ. ຢູ່ກັບ ເອື້ອຍໄປຫຼິ້ນນຳ. ເອື້ອຍມາຫຼິ້ນນຳມື້ນີ້. ໂດຍ. ສະບາຍດີເດີເອື້ອຍເດີ ແມ່ເດີ. ເພິ່ນມາແຕ່ບ້ານໃດ? ເພິ່ນຢູ່ບ້ານເຮົານີ້ບໍ່? ບ້ານດຽວນີ້ບໍ່? ໂດຍ ຢູ່ບ້ານນີ້ແຫຼະ. ເພິ່ນມາຫຼິ້ນ ນັ່ງຫຼິ້ນນຳ ໂດຍ ເນາະ. ໂອ້ຍ ເອົາ ນັ່ງໆໆໆ ແມ່ເນາະ. ໂອ້ ພີ່ນ້ອງເອີຍເນາະ ຈັກມື້ແລ້ວ ຈັກມື້ແລ້ວ ອັນລູກສາວໄປນີ້ ໄປປະນີ້? ຈັກນຳແມ່ບໍ່ໄດ້ນັບ. ແຕ່ລູກໄປສົ່ງຫັ້ນແຫຼະ. ໄດ້ແທ້ເດ້ເນາະ ອັນຊິເຂົ້າອາທິດໜຶ່ງແລ້ວເດ້ເນາະ. ໂດຍ. ເພິ່ນໂທມາຫຼິ້ນມາຫົວຢູ່ບໍ່ແມ່? ໂດຍ. ເປັນຈັ່ງໃດເນາະ? ເພິ່ນ ສະບາຍຢູ່ ຢູ່ຫັ້ນ ເຂົາບໍ່ໄດ້ຫາຍບໍ່ໄດ້ຫຍັງຫັ້ນແຫຼະ. ເພາະວ່າຈັນກໍປິດເນັດຕະຫຼອດ ມັນບໍ່ໄດ້ໂທຫາຫັ້ນ. ເອົ້າ ເປັນຫຍັງຄືວ່າປິດເນັດ? ກໍໄດ້ຢູ່ທີ່ເຮືອນເກົ່າຫັ້ນແຫຼະ. ໂອ້ ເພິ່ນ ມັນບໍ່ວ່າງແລ້ວຕາມເບິ່ງເນາະ. ໂດຍ. ເຮັດງານຕະຫຼອດແຫຼະ ເພິ່ນບໍ່ໃຫ້ຫຼິ້ນໂທລະສັບຕາມເບິ່ງ. ໂດຍ. ໂອ້ ເນາະ ເພາະວ່າເຮັດວຽກກ່ຽວກັບອອນລາຍ ໂດຍ ໄລຟ໌ສົດ ຂາຍຂອງເພິ່ນບໍ່ໃຫ້ມີສຽງໂທລະສັບເດ້. ໂດຍ. ເນາະ ເຮັດວຽກເຮັດງານແລ້ວ ນ້ອງອັນຫົວເພິ່ນກໍເນາະ. ໂດຍ. ເພິ່ນໂທມາຫຼິ້ນຢູ່ ເປັນ ໂດຍ ສະດວກ ເພິ່ນກໍໂທຕະຫຼອດນະ. ສະດວກສະບາຍຢູ່ເນາະ. ໂດຍ. ໃຄຢູ່ດອກພີ່ນ້ອງເອີຍ ຄິດຮອດກໍໂທຫາກັນເນາະ ຄູ່ມື້ນີ້ເນາະ. ໂດຍ. ມີອັນປ້າລຸງເພິ່ນຫຼາຍຄູ່ຫຼາຍຄົນພີ່ນ້ອງເອີຍເນາະ ຝາກໃຫ້ມາຢ້ຽມມາຢາມມັນແມ່ນົມນີ້ເດີວ່າຊັ້ນເນາະ ເພິ່ນຢູ່ແນວໃດເດ້ ຢູ່ຜູ້ດຽວລາວວ່າຊັ້ນພີ່ນ້ອງເອີຍ. ມື້ນີ້ກໍເລີຍແວະເຂົ້າມາຫາເນາະ ແວະເຂົ້າມາຫຼິ້ນພີ່ນ້ອງ. ມາແຕ່ເຊໂປນພຸ້ນແຫຼະເນາະ. ໂດຍ. ມີໄປສັງສະກິນເຂົ້າ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ໜຶ້ງແລ້ວ ແກງໜໍ່ໄມ້. ແລ້ວກໍຂາຍຫຍັງ. ອັນງຽບ ເພິ່ນໃຫ້ກິນ ງຽບເຫງົາເດ້ເນາະ. ໂດຍ. ບໍ່ມີນາລູກສາວໃຫ້ຈົ່ມ. ໂດຍ. ແຕ່ເກົ່າຍັງວ່າຈົ່ມນຳກັນ. ໂດຍ. ເນາະ ໄປອັນນັ້ນບໍ່ ໄປຮົ້ວໄປສວນບໍ່ ເບິດແລ້ວບໍ່ວຽກ? ໂດຍ ຍັງແຕ່ຖ່າຍຊັກໄຮ່ຫັ້ນແຫຼະ. ຝົນຕົກບໍ່ໄດ້ແຫ້ງ. ມັນກໍໝົດແລ້ວ. ມີແຕ່ເຜົາອັນນ່າຈູດໄຮ່ໄວ້ຊ່ວງນີ້ເນາະ. ໂດຍ. ຊ່ວງອັນອີກຈັກໜ້ອຍພຸ້ນແຫຼະເນາະ. ໂດຍ. ປະມານເດືອນຫຍັງແມ່ ເພິ່ນອັນນ່າຊັກໄຮ່ຊັກອັນນີ້? ເດືອນ 5 ຫັ້ນແຫຼະ. ເດືອນ 5 ຊິເຂົ້າເດືອນ 6 ແລ້ວຈັ່ງໄປຊັກບາດນີ້ເນາະ. ໂດຍ. ໂທ້ ວຽກລາວຍັງຫຼາຍຢູ່ເດ້ນີ້ພີ່ນ້ອງເອີຍເນາະ. ເຮັດຈັ່ງໃດເດ້ບາດນີ້ ຜູ້ດຽວເຮັດຊ້ຳ. ເອົາແຮງຫັ້ນແຫຼະ ເອົາແຮງເອື້ອຍນ້ອງ. ຕ້ອງໄປຫາຂໍແຮງເນາະ. ໂດຍ. ຂໍແຮງນຳໝູ່ ແລ້ວກໍໄປອັນ ໄປສົ່ງແຮງໝູ່. ໂດຍ. ຢູ່ແມ່ຫັ້ນແຫຼະ. ເອົາ ລູກກໍແວະມາຫຼິ້ນມື້ນີ້ແມ່ເອີຍເນາະ ບໍ່ມີຫຍັງດອກ. ແວະມາຖາມມາໄຖ່ເບິ່ງກ່ອນວ່າຊັ້ນເນາະ. ໂດຍ. ເພາະວ່າທາງນ້ອງຫົວນ້ອງຫຍັງກໍບໍ່ໄດ້ອັນ ທາງພວກເຮົາກໍບໍ່ໄດ້ທັກຫານ້ອງເພິ່ນພີ່ນ້ອງເອີຍ. ໂດຍ. ຈັກເປັນແນວໃດວ່າຊັ້ນເນາະ. ໂດຍ. ແວະເຂົ້າມາຫຼິ້ນມາແອ່ນນຳກ່ອນມື້ນີ້. ອັນນ້ອງບຸດເພິ່ນກໍໄປເດ້ເນາະ. ໂດຍ. ເຫັນຢູ່ບໍ່? ເຫັນແລ້ວ. ເອີຍ ພີ່ນ້ອງເອີຍ ໄປອັນ ພໍດີໄປພໍ້ເພິ່ນຢູ່ທາງ ເພິ່ນເລີຍໄປສົ່ງເພິ່ນອີກແລ້ວ. ໂດຍ. ເນາະ. ຕັ້ງໝານແຕ່ຜູ້ສາວໄປຫາເງິນ ລົດຂ້ອຍນີ້ພີ່ນ້ອງເອີຍເນາະ. ໝູ່ກໍໄປໝົດ ແລ້ວກໍບໍ່ມ່ວນຫັ້ນແຫຼະ ຢູ່ຄົນດຽວ. ເຂົາກໍໝົດໄປຫາເງິນ ຍັງຜູ້ດຽວຫັ້ນ. ຢູ່ເຮືອນກໍມາເງິນມາແຕ່ໃສ ເນາະ. ເຂົ້າກິນກໍບໍ່ມີ. ມີແຕ່ ນັບມື້ມີແຕ່ຊິເບິດແລ້ວເຂົ້າກັນເນາະ. ໂດຍ. ທາງປ້າລຸງເພິ່ນຊື້ໃຫ້ກະສາມສີ່ກະສອບພີ່ນ້ອງເອີຍ. ແຕ່ວ່າຄຳເຮົາບໍ່ຫາທົດແທນມັນກະເບິດໄປເລື້ອຍໆເດ້ເນາະ. ໂດຍ ພໍ່ກໍບໍ່ແພ້ເຮັດໄຮ່ຫັ້ນແຫຼະ. ເຖົ້າແລ້ວລາວກໍໄດ້ ເຂົາບໍ່ໄດ້ເຮັດໄຮ່ ຜູ້ດຽວກໍບໍ່ແພ້. ພໍໄດ້ໄປ ພໍໄດ້ອັນສົ່ງເງິນສົ່ງຫຍັງມາເນາະແມ່ເນາະ. ໂດຍ. ມີຫຍັງສະກິນແລງມື້ນີ້ ມີຫຍັງ? ກິນໜໍ່ໄມ້ ເອົາເງິນກິນແດ່ ຂາຍແດ່. ເນາະ ໃຄຢູ່ມັນອອກຫຼາຍຢູ່ໜໍ່ໄມ້ຊ່ວງນີ້ພີ່ນ້ອງເອີຍ ຝົນຕົກໃໝ່. ຫຼາຍລູກ ຫຼາຍຄົນໄປຫາ. ຍາດກັນ. ໂດຍ ຫັ້ນຝົນຕົກແຮງຫັ້ນກໍຫຼາຍຢູ່. ອອກໜໍ່ໄມ້ໄຮ່ແດ່ ຫັ້ນຝົນຕົກແຮງ ກໍມີຢູ່. ຫຼາຍຢູ່ບໍ່ ອັນນ້ຳເຊແມ່ເປັນຈັ່ງໃດ? ນ້ຳມັນຂຶ້ນຢູ່ບໍ່? ບໍ່ ບໍ່ໄດ້ຂຶ້ນ. ເອົາ ພີ່ນ້ອງເອີຍ ແວະເຂົ້າມາຫຼິ້ນມາແອ່ນນຳພີ່ນ້ອງເອີຍເນາະ. ທາງຕູ້ພໍ່ເພິ່ນບໍ່ໄດ້ໂທມາບໍ່? ບໍ່ ຫັ້ນໂທຫາຫົວ. ເພິ່ນວ່າເພິ່ນມີເບີນ້ອງຫົວເພິ່ນເນາະ. ໂດຍ. ເນາະ ກະ ຊາຍກະບອກຫັ້ນ ເມືອແຕ່ດອງຫັ້ນ ພໍດີອ້າຍກະມາ ອ້າຍມາແຕ່ໃສ? ລູກບ່າວຈັນຫັ້ນ. ບອກ ແວະເຂົ້າມາຕັ້ງແຕ່ມື້ຂຶ້ນມາແລກໆພຸ້ນພີ່ນ້ອງເອີຍເນາະ ມາເຮັດສະໝ້ອຍສະໝີ່ຢູ່ໃນເຮືອນ ເຫັນແຕ່ໝໍຫຳນ້ອຍເພິ່ນຢູ່ກັບໝູ່ເນາະ. ໂດຍ. ວ່າແມ່ໄປອັນງານດອງແລ້ວວ່າຊັ້ນ. ໂດຍ. ກໍເລີຍບໍ່ໄດ້ເຂົ້າມາ ກໍເລີຍແວະມາໃໝ່ມື້ນີ້ເນາະ. ໂດຍ. ເອົາ ເພື່ອຄວາມອັນນັ້ນພີ່ນ້ອງ ຄວາມຝັນຂອງນ້ອງເພິ່ນວ່າຍັງມີອັນນີ້ແຫຼະເນາະ. ໂດຍ. ຮ້ານຄ້າຮ້ານຂາຍໄປສູ້ກັນສອງຄົນບາດນີ້ເນາະ. ໂດຍ. ອາການນ້ອງອັນນັ້ນເພິ່ນເປັນຈັ່ງໃດແມ່ ບໍ່ໄດ້ເຈັບບໍ່? ຫຼັງຈາກ ມາຢາກຖາມຫັ້ນແຫຼະ ດີກໍຍັງບໍ່ດີຫັ້ນແຫຼະ. ປິດເນັດຫັ້ນແຫຼະ ລູກໂທຫາ. ເປີດ ວ່າໂທຫາກໍບໍ່ໄດ້. ອ້າວ ຊ່າງວ່າແທ້. ເນາະ ມັນບໍ່ແມ່ນເດ້ນີ້ພີ່ນ້ອງເອີຍເນາະ. ຖາມດີ ບໍ່ໄດ້ດີຫັ້ນ. ແບບນີ້ຫັ້ນແຫຼະ ຖາມນັ້ນແມ່ຄິດຮອດ. ຈັກວ່າໂທລະສັບລາວອັນເພລາວຫຍັງບໍ່ຈັກເນາະ. ມັນບໍ່ເພແຫຼະ ສາວຫົວເວົ້າຫັ້ນ. ມີແຕ່ປິດເນັດໄວ້ຕະຫຼອດເລີຍ. ໂດຍ. ນ້ອງຈັນພີ່ນ້ອງເອີຍເນາະ. ຄືເກົ່າຫັ້ນແຫຼະ ບໍ່ໄດ້ພັກ ບໍ່ໄດ້ຢູ່ຫັ້ນແຫຼະ. ເອົ້າ ຫຼືວ່າເວລາອັນກາງຄ່ຳກາງຄືນຊິເລີກວຽກຊີ້ເນາະ ກະຄວນຊິເປີດແລ້ວກະໂທມາຫາ ຫາແມ່ຫາຫຍັງແລ້ວເວົ້າເນາະ. ຈັກວ່າມັນ ແມ່ຄິດຮອດ ເປັນຫັ້ນເປັນນີ້ໄປຈັກ ພີ່ນ້ອງເອີຍ. ໂດຍ ເນາະ. ຢູ່ໄກກັນບໍ່ກັບນ້ອງຫົວກັບນ້ອງອັນຈັນເພິ່ນ? ບໍ່ໄດ້ໄກ ຢູ່ຕ່າງເຮືອນຢູ່. ແຕ່ວ່າຢູ່ເຂດໆດຽວກັນແຫຼະເນາະ. ໂດຍ ແຕ່ວ່າໄປຫາກັນຍາກແທ້ພີ່ນ້ອງເອີຍເນາະ ຕ່າງຄົນຕ່າງເຮັດວຽກ. ກໍຖາມດີແລ້ວກໍບໍ່ໄດ້ດີຫັ້ນແຫຼະ. ທາງພໍ່ຜູ້ເພິ່ນສົ່ງຫືດສົ່ງຢາມາ ກໍເພິ່ນຝາກຄວາມຄິດຮອດຄິດເຖິງມາຫາແມ່ນົມຢູ່. ໂດຍ ເນາະ ເພິ່ນວ່າ ໂອ້ ໄປຢ້ຽມແມ່ນົມນີ້ເດີ ເພິ່ນວ່າ ພີ່ນ້ອງເອີຍເນາະ. ໂດຍ ເປັນນີ້ໃດແລ້ວ ລາວຢູ່ຜູ້ດຽວວ່າຊັ້ນເນາະ. ປ້າລຸງຫຼາຍຄົນກໍເປັນຫ່ວງເນາະ. ຄືຊິງ່ວງຊິເຫງົາແລ້ວລາວວ່າ ພີ່ນ້ອງເອີຍເນາະ. ລາວເຄີຍຢູ່ຜູ້ດຽວແຫຼະເນາະ ແຕ່ກີ້ກໍຢູ່ຜູ້ດຽວບໍ່ແມ່? ແຕ່ກີ້ກໍຢູ່ກັບລູກຊາຍນີ້ບໍ່? ໂດຍ ຢູ່ຜູ້ດຽວຫັ້ນແຫຼະ. ເຮັດວຽກ ເພາະວ່ານ້ອງຈັນກໍໄປວຽກຕອນນັ້ນເນາະ. ໂດຍ ນ້ອງຫົວກໍເອົາໄປຢູ່ບ້ານຜົວບໍ່ຊ່ວງນະ? ໂດຍ ຢູ່ເຮືອນຜົວຫັ້ນແຫຼະ. ດຽວນີ້ກໍຫົວເມືອແລ້ວ ແລ້ວກໍ 2 ປີຫັ້ນແຫຼະ ຍັງຄິດຮອດ. ບໍ່ຢາກລູກມາຫັ້ນເດ້ ທີມງານມາກໍເຕັມ. ເນາະ ເອົາ ພີ່ນ້ອງ ຍັງແຕ່ເສົາເນາະ ເສົາບໍ່ໄດ້ເອົາເຂົ້າມາໃນເນາະ ເສົາອັນສີ່ຕົ້ນ ທຸກຢ່າງເອົາເຂົ້າມາໃນເບິດແລ້ວເນາະ ມີແຕ່ໂຕນີ້ແຫຼະຍັງມັນໄຖນັ້ນບັດເພິ່ນບໍ່ໃຫ້ ເພິ່ນບໍ່ໄດ້ໄຖເຂົ້າຕາລາງເຮືອນນຳເນາະ. ໂດຍ ມັນກໍຢ້ານແຕ່ນ້ຳຫັ້ນແຫຼະ ຊ່ວງໜ້າຝົນນີ້ນ້ຳເຂົ້າຕາລາງເດ້ນີ້. ໜ້າຊິດັນໂຕນັ້ນມາໃສ່ຕາລາງໃຫ້ມັນເຕັມ ນ້ຳຈັ່ງບໍ່ເຂົ້າເຮືອນ. ໂອ້ຍ ເອົາ ນີ້ເດີ ເຮົາມາຢ້ຽມຊື່ໆແມ່ ເອົາອັນໂອວັນຕິນກັບນົມມາຝາກເດີ. ບໍ່ມີຫຍັງມາຕ້ອນຊ້ຳ ມາຖາມມາໄຖ່ເບິ່ງກ່ອນວ່າຊັ້ນເນາະ. ນ້ອງເພິ່ນຕິດຕໍ່ບໍ່ໄດ້ບໍ່ ນ້ອງຈັນເນາະ. ໂດຍ ມີແຕ່ປິດເນັດວ່າຊັ້ນ ພີ່ນ້ອງເອີຍ. ໂອ້ ຈັກເປັນຫຍັງເນາະ. ແມ່ເປັນຫ່ວງຢູ່ເດ້ນີ້ ພີ່ນ້ອງເອີຍເນາະ. ເປັນຫ່ວງໄຂ້ເປັນນີ້ຫັ້ນແຫຼະ. ດີຈັກໄດ້ດີຫັ້ນ. ຖາມເບິ່ງເພິ່ນແດ່ເນາະ. ເພິ່ນກິນຄືວ່າແລ້ວ ຢານັ້ນກະເພິ່ນຄືຊິຢາແລ້ວເນາະແມ່ເນາະ. ໂດຍ ເພາະວ່າຄືຊິບໍ່ມີຜູ້ຕົ້ມໃຫ້ກິນເລີຍແຫຼະ. ໂດຍ ປູກໄວ້ ອັນທີ່ເພິ່ນສົ່ງມາໃຫ້ເດີ. ໂດຍ ເນາະ ແມ່ປູກໄວ້ຢູ່ບໍ່? ໂດຍ ປູກແຕ່ຂີ້ໝິ້ນນັ້ນແຫຼະ. ປູກແຕ່ຂີ້ໝິ້ນຫັ້ນເນາະ. ໂດຍ ຂີ້ໝິ້ນຂຶ້ນຫັ້ນແຫຼະເນາະ. ຜູ້ລາງຄົນຜູ້ເພິ່ນປູກເປັນກະຂຶ້ນໄດ້ແມ່ເນາະ ແຕກອອກຫຼາຍເນາະ. ຮັກສາໄວ້ມັນເປັນຫືດເປັນຢາແຫຼະ ພີ່ນ້ອງເອີຍ. ອັນຢາກໍໄປເອົາຢູ່ເຮືອນອາພົກຫັ້ນ ກໍພໍສົ່ງຫາຫັ້ນແຫຼະ ສົ່ງຢານັ້ນຫັ້ນແຫຼະ ຈັນກິນຫັ້ນແຫຼະ. ເອົາ ຫຼາຍຄົນຊ້ຳພີ່ນ້ອງເນາະ ຫຼັງຈາກນ້ອງຈັນເພິ່ນກິນຫືດກິນບານແລ້ວມັນອອກເນາະ. ມີຫຼາຍຄົນຢາກໄດ້ຫືດໄດ້ຢາ ກະມີແຕ່ຕິດຕໍ່ຫາທາງພໍ່ເພິ່ນຢູ່ຝັ່ງໄທພຸ້ນແຫຼະເນາະ. ໂດຍ ເພິ່ນກະບອກລາຍລະອຽດຢູ່ ຖ້າບ້ານໃດເພິ່ນມີຕາມທີ່ພໍ່ເພິ່ນບອກ ກະຫາມາຕົ້ມແລ້ວແຫຼະເນາະ. ໂດຍ ມີສາມຢ່າງ ສີ່ຢ່າງໜຶ່ງ. ໂດຍ ສະໝຸນໄພເພິ່ນ ພີ່ນ້ອງເອີຍ. ເພິ່ນໃຫ້ໄປຫາອັນວ່າແມ່ນ້ອງອັນນັ້ນນຳເນາະ. ໂດຍ ອັນໃຜກໍແມ່ນ້ອງ ດີວົງຫັ້ນ. ໂດຍ ວ່າໃຫ້ໄປອັບເດດເບິ່ງແດ່ວ່າຊັ້ນ. ໂດຍ ແຕ່ວ່າບ່າວຈັນຍັງໄປເຮືອນນະ ຄືບໍ່ຄ່ອຍເຫັນຜູ້ໃດສະໝ້ອຍສະໝີຢູ່ ກໍເລີຍບໍ່ໄດ້ເຂົ້າໄປ. ໂດຍ ເນາະ. ເພິ່ນວ່າທາງພໍ່ນະ ເພິ່ນວ່າໃຫ້ໄປສຳພາດລາວແດ່ເດີ ເປັນແນວໃດວ່າຊັ້ນ. ເພິ່ນເປັນໜິ້ວຄືກັນເດ້ນັ້ນກະເນາະ. ໂດຍ ເປັນໜິ້ວຄືກັນ ຢູ່ຜູ້ດຽວມັນຫັ້ນແຫຼະ ຢູ່ເຮືອນເສົາຫົວກໍໄປ. ໄກຢູ່ດອກພີ່ນ້ອງເອີຍເນາະ ເຮືອນຊານກະແໜ້ນໜາເດ້. ໂດຍ ເວລາເຈົ້າບໍ່ຢູ່ເຮືອນບໍ່ຢູ່ຫຍັງກະລັອກປະຕູປະຕ່າງໄວ້ເນາະ. ໂດຍ ຄືແຕ່ກ່ອນຍັງວ່າເປັນກຶກປຶ້ງກາງປາງ ພີ່ນ້ອງເອີຍ. ໂດຍ ຍາມຟ້າຍາມຝົນ ອັນນີ້ ໂອ້ຍ ຝົນຕົກກະບໍ່ໄດ້ຮົ່ວເນາະແມ່ເນາະ ດຽວນີ້ເນາະ. ໂດຍ ແລ້ວກະບໍ່ໄດ້ອັນນະ ພະບໍ່ໄດ້ຫຍັງໃສ່. ໂດຍ ສະບາຍຢູ່ບາດນີ້. ແມ່ນອນຄືອຸ່ນຢູ່. ເອົາ ມີແຕ່ຜູ້ແຫຼະຄອງຄອຍ ບັດອັນນ່າ ລູກສາວມາຜູ້ໃດສະບາດນີ້ເນາະ. ປີໜ້າພຸ້ນແຫຼະວ່າຊັ້ນ ພີ່ນ້ອງ ກ່ຽວເຂົ້າກ່ຽວນ້ຳພຸ້ນແຫຼະເພິ່ນຊິມາເນາະ. ເຂົາວ່າຢູ່ດີມີແຮງເນາະ. ໂດຍ ພວກລູກກະດົນໆຊິເຂົ້າມາເທື່ອເນາະ. ມີໃຜມາຫາແດ່ແລ້ວແມ່ ຕັ້ງແຕ່ນ້ອງອັນເພິ່ນໄປນີ້? ມີແຕ່ລູກຫັ້ນແຫຼະ. ຍັງບໍ່ທັນມີຜູ້ໃດເຂົ້າມາເນາະ. ໂດຍ ເຢັນອອນຊອນເດີບາດນີ້ພີ່ນ້ອງເນາະ. ໂດຍ ນ້ອງບຸດກໍໄປແລ້ວ ໄປແລ້ວ ນ້ອງອັນອີ່ຫຍັງ ຫຼາຍໆຄົນເນາະ. ໂດຍ ທັງໃນບ້ານນີ້ເບິດເລີຍ ໄປ ປີໜ້າຫັ້ນກໍເມືອໝົດຜູ້ສາວ. ໄປ ເຢັນອອນຊອນຍາມນີ້ພີ່ນ້ອງເອີຍ. ໂດຍ ຍາມລົງໄຮ່ລົງນາເນາະ. ໂດຍ ກະ ໄປຫາເງິນມາຊື້ເຂົ້າແຫຼະ. ຫຼາຍຢູ່ບໍ່ແມ່ ອັນໄຮ່ເຈົ້າຫຼາຍບໍ່? ຫຼາຍຊ່ຳທີ່ແມ່ເຮັດ ສອງແຜນ. ສອງສອບພຸ້ນ ມັນບໍ່ໜ້ອຍໄດ໋ຫັ້ນເນາະ ຫຼາຍໄດ໋ຫັ້ນພີ່ນ້ອງເອີຍ. ຫຼາຍຊ່ຳທີ່ແມ່ຢ້ານໄປຫົວຢູ່ເຮືອນນັ້ນນະ. ເກັ່ງອີ່ຫຼີລະກໍໄດ້ເນາະ ໂຕນ້ອຍໆໜຶ່ງພີ່ນ້ອງເອີຍເນາະ. ແມ່ເພິ່ນກະໄກບໍ່ ໄຮ່ໄກບໍ່? ໄກຢູ່ໃນແກ່ງເຊຫັ້ນນະ. ພາກພຸ້ນບໍ່? ໂດຍ. ໂອ້ ສ່ວນຫຼາຍມີແຕ່ຢູ່ຝັ່ງນັ້ນເນາະ. ໂດຍ. ລຳບາກແລ້ວຕອນແກ່ມາພີ່ນ້ອງເອີຍ. ອີຫຍັງຕຶ້ມໆນັ້ນ ອັນຍັງບໍ່ໄດ້ມີຄົນຕອກໃຫ້ບໍ່? ໂດຍ. ເອີຍເນາະ. ໄກ່ກາເປັນຈັ່ງໃດແມ່? ອັນເພິ່ນລ້ຽງມັນອອກນັ້ນຢູ່ບໍ່? ຍັງຢູ່ບໍ່? ໂດຍ. ໄຂ່ຫຍັງແລ້ວບໍ່? ໝົດ ໄດ້ລູກເດີໄຂ່. ສຽງໂປະໆຢູ່ພີ່ນ້ອງເອີຍ ບໍ່ແມ່ນຫຍັງເດີເນາະ ສັງກະສີທາງອັນເຮືອນແມ່ເພິ່ນມັນສີກເນາະ. ໂດຍ. ບັດໂປະໆຢູ່. ເອົາຊະພີ່ນ້ອງເອີຍເນາະ ກະແວະວຽນເຂົ້າມາຫຼິ້ນນຳແມ່ນົມເພິ່ນມື້ນີ້ເນາະ. ຕາມ FC ເພິ່ນຮ້ອງຂໍມາວ່າຢາກໃຫ້ມາຢ້ຽມມາຢາມແດ່ວ່າຊັ້ນພີ່ນ້ອງເນາະ. ກະຢູ່ເຮືອນຢູ່ຊານຢູ່ເນາະ ນ້ຳໃນຟືນໄຟມາປົກກະຕິເນາະ. ອັນ ໂດຍ ເສຍເທົ່າໃດແມ່ ອັນເດືອນໜຶ່ງ ຢາກຮູ້? ບໍ່ໄດ້ໃຊ້ກົງເຕີນີ້ ບໍ່ໄດ້ເສຍນະ ເສຍເງິນ. ເອົ້າ ບໍ່ໄດ້ ເດືອນ 12 ຫັ້ນກໍໃຊ້ ກໍໃຊ້. ບໍ່ໄດ້ເສຍ ແມ່ບໍ່ໄດ້ເສຍ. ຍັງບໍ່ທັນໄດ້ເສຍເນາະ ໄລຍະເວລານີ້ເນາະ. ໂດຍ. ກະອັນຕາມກົດໝາຍອີ່ຫຼີກະເພິ່ນໃຫ້ໃຊ້ຟຣີກ່ອນເນາະ ເຮົາເຂົ້າໄຟໃໝ່ໆນີ້ ເພິ່ນໃຫ້ໃຊ້ຟຣີກ່ອນ 2-3 ເດືອນ. ຫຼັງຈາກ 2-3 ເດືອນໄປແລ້ວພຸ້ນແຫຼະ ເພິ່ນຈັ່ງຊິອອກບິນໃຫ້. ໂດຍ. ເນາະ ຫາກບໍ່ແພງປານໃດດອກ. ໂດຍ. ບໍ່ເກີນຄວາມສາມາດດອກພີ່ນ້ອງເນາະ ປະມານ 100 ບາດເນາະ 50-60 ພັນຕໍ່ເດືອນເນາະ. ໂດຍ. ສ່ຳນີ້ຈ່າຍໄດ້ຢູ່ບໍ່ແມ່ ສ່ຳນີ້? ໂດຍ ແມ່ໄປຫາໜໍ່ໄມ້ຫັ້ນນະ. ໄດ້ຢູ່ດອກ ອັນ ໄປຫາໜໍ່ໄມ້ຕະຫຼອດ. ໂທຫາລູກສາວພຸ້ນແລ້ວເນາະ ອັນເງິນ ອັນໄຟ ອັນມາແລ້ວກໍໂທຫາລູກສາວແລ້ວ ເຫັນບໍ່ເນາະ. ໂດຍ. ໃຫ້ເພິ່ນເສຍຄ່າໄຟຊ່ອຍເນາະ. ແລ້ວແຕ່ຊັກໄຮ່ກໍແລ້ວ ບໍ່ໄດ້ໄປຫາຫັ້ນແຫຼະ. ແລ້ວແຕ່ຊັກໄຮ່ຫັ້ນແຫຼະ. ເຫັນທາງອັນຕູ້ພໍ່ເພິ່ນບອກມື້ນັ້ນວ່າ ເພິ່ນໂທມາ ອັນພໍ່ຢູ່ຝັ່ງໄທນີ້ເນາະ. ໂດຍ. ຄຳຜູ້ໃດຢາກສວຍຢາກງາມນະ ໃຫ້ຖາມແມ່ນົມເດີ ເພິ່ນວ່າ. ໂດຍ. ພີ່ນ້ອງເອີຍ ເພິ່ນມີເຄັດລັບ ເພິ່ນວ່າເນາະ. ໂດຍ. ເພິ່ນບອກບໍ່ແມ່ ອັນເພິ່ນວ່າແນວໃດ? ເພິ່ນເອົາຫຍັງກໍອັນສົ່ງມາໃຫ້ກິນນະ? ຢານັ້ນຈັກເຮົາບໍ່ໄດ້ຮູ້ເດ້ ຢານັ້ນລືມແລ້ວແມ່. ມາຕົ້ມບໍ່? ໂດຍ. ໂອ້ ຫຼາຍບໍ່ແມ່? ຖົງໜຶ່ງນັ້ນແຫຼະ. ກໍໝົດແລ້ວດຽວນີ້. ມາກິນລອງເບິ່ງ. ໂດຍ. ເນາະ ຈັ່ງພໍແລ້ວ ແມ່ນົມເພິ່ນຈັ່ງງາມເດ້ພີ່ນ້ອງເອີຍ. ຄືນຄວາມເຍົາໄວເພິ່ນວ່າເນາະ. ໃຜກິນແລ້ວກໍຜູ້ຍິງກິນກໍຟື້ນຟູເນາະ. ໂດຍ. ຟື້ນຟູຮ່າງກາຍເນາະ ເຮັດໃຫ້ໜ້າໃສເນາະ. ໂດຍ. ກະຊັບວ່າຊັ້ນພີ່ນ້ອງເອີຍເນາະ. ຜິວພັນເປັ່ງໃສເນາະ. ແມ່ເພິ່ນກໍດີຂຶ້ນວ່າຊັ້ນເນາະ ຜິວເມື່ອກ່ອນເປັນຄ້າຍໆເປັນຄັນເນາະແມ່ເນາະ. ໂດຍ. ຄັນເປັນຕຸ່ມເປັນປາມ ເປັນຜື່ນແດງຕາມກະໂຕພີ່ນ້ອງເອີຍ. ດຽວນີ້ຫາຍແລ້ວວ່າຊັ້ນເນາະ. ໂດຍ. ໂອ້ ເນາະ ຈື່ຢູ່ບໍ່ແມ່ຊື່ມັນ? ຊື່ອັນຢາເພິ່ນ ເພິ່ນບອກຈື່ຢູ່ບໍ່? ເຮົາບໍ່ໄດ້ຈື່ ແລ້ວຫົວເຮົາຈື່. ໂອ້ຍ ແລ້ວກັນບາດນີ້ເນາະແມ່ເນາະ ບອກກັນດີກວ່າເນາະ. ໂອ້ຍ ເພາະວ່າຫັ້ນນະຊື່ ພໍ່ຝາກເງິນ 3 ແສນ ບໍ່ວ່າຊື່. ເອົາ ພີ່ນ້ອງ ໄປສົ່ງນ້ອງບຸດເພິ່ນເມື່ອກີ້ນີ້ກໍຢູ່ຄິວລົດ. ກະຕອນນີ້ກໍອາດຈະເດີນທາງແລ້ວພຸ້ນແຫຼະ ແຈ້ງພຸ້ນແຫຼະ ຮອດພີ່ນ້ອງເອີຍເນາະ ປະມານ 7 8 9 ຊົ່ວໂມງພຸ້ນແຫຼະຮອດນັ້ນ. ປາໂທ້ ສ່ວນຫຼາຍຄົນທາງນີ້ເພິ່ນນິຍົມກັນໄປອັນນ່າວຽງ. ໂດຍ. ແຕ່ທາງບ້ານຂອງພວກລູກເພິ່ນນິຍົມກັນໄປຝັ່ງໄທ. ໂດຍ. ເນາະ. ໂດຍ. ເອົ້າ ຊັ້ນ ອີຫຍັງກໍແມ່? ພໍ່ໃຫ້ຢາກະເພາະ ຢ້ານວ່າລູກມີຫັ້ນແຫຼະ. ມີຮາກໄມ້ຫັ້ນແຫຼະ. ໂອ້ ບໍ່ມີແລ້ວພີ່ນ້ອງເອີຍເນາະ. ແມ່ນ. ຢ້ານພະເຈົ້າຮູ້ລູກເອີຍ ເຮົາເປັນກະເພາະນີ້ ຮ້ອນ ຮ້ອນ ກິນເຂົ້າຊິແນ່. ໂອ້ ເປັນກະເພາະກະທາງອັນພໍ່ທີ່ເພິ່ນສົ່ງມາໃຫ້ນ້ອງຫົວນີ້ໜ້າຈະມີຢູ່ເນາະ. ຖ້າພໍ່ເພິ່ນເບິ່ງຢູ່ໃນຕອນນີ້ກະທັກສູດຢາດີກະເພາະມາແດ່ເດີເນາະ. ແມ່ນ. ດຽວຊິໃຫ້ອັນຊາວບ້ານເພິ່ນເອົາມາຕົ້ມກິນພີ່ນ້ອງເອີຍເນາະ ເທື່ອມີຢູ່ທາງພີ້ເນາະ. ເພິ່ນຮູ້ຢາເບິດທຸກສິ່ງທຸກຢ່າງພີ່ນ້ອງເອີຍ ເພິ່ນວ່າເນາະ. ເອົາ ແມ່ ເຮົາໄປທາງອື່ນຕໍ່ກ່ອນບາດນີ້ ໂດຍ ເນາະ ມາຢ້ຽມມາຢາມຊື່ໆ ເນາະ ຢູ່ດີມີແຮງເດີ ແລ້ວເປັນລູກເອີຍ 3 ປີແລ້ວ ໂອ້ ເປັນ ຮ້ອນ ຮ້ອນກະເພາະ ຮ້ອນຢູ່ທ້ອງ ໂອ້ ຮ້ອນ ຊິກິນເຂົ້າຊິແໜ້ນ ກະເພາະແລ້ວຫັ້ນນະພີ່ນ້ອງເອີຍເນາະ ເປັນກະເພາະ ເຂົາໄປກວດແລ້ວເຂົາເວົ້າກະເພາະ ນະ ໄປລວຍນະ ຊິມາໄດ້ ໄປບຶກລວຍ ເຂົາເວົ້າບາດ ບາດໄສ້ ລຳໄສ້ບາດ ລຳໄສ້ເປັນແຜເນາະ ໂອ້ ກິນຫຍັງກໍຍາກເດ້ຫັ້ນນະພີ່ນ້ອງ ກິນເຜັດໜ້ອຍໜຶ່ງກໍຂຶ້ນໂລດແຫຼະເນາະ ກິນຕຳໝາກຫຸ່ງໝາກຮອຍໜ້ອຍໜຶ່ງກໍໄປໂລດແຫຼະຫັ້ນ ເຮົາຄະລຳໝົດລູກເອີຍ ທຸກແນວທຸກຢ່າງເລີຍ ເຮົາເປັນຢູ່ກະໂຕເຮົານີ້ ບໍ່ຫວານແນ່ ຮະ ຫຼາຍໂລກແທ້ເນາະ ໄປຖ່າຍຫວານ ຄືກິນຫວານຕະຫຼອດເລີຍ ໄປຖ່າຍ ຍາກທາງ ຫຼາຍຄົນຫຼາຍເປັນ ມີແຕ່ໂລກເນາະ ໃຜກໍໄດ້ ບໍ່ມີໂລກຄືລາບອັນປະເສີດ ເພິ່ນວ່າ ພີ່ນ້ອງເອີຍ ໄປຊະແມ່ ເຮົາໄປປະກ່ອນເດີເນາະ ເອົາ ສະບາຍດີ ຢູ່ດີມີແຮງ ດຽວເຮົາຊິມາຫຼິ້ນນຳໃໝ່ເດີ ມາຢ້ຽມມັນ ກິນເຂົ້າກ່ອນລູກ ໂອ້ຍ ເຮົາໄປວຽກກ່ອນແມ່ ໄປວຽກກ່ອນ ກິນແລ້ວ ເຮົາກິນແລ້ວເນາະ ກິນມາແລ້ວ ມາຢ້ຽມແມ່ນົມເພິ່ນເນາະ ກະຄິດຄະນິງນຳລູກ ລູກຈັນເພິ່ນ ພີ່ນ້ອງເອີຍເນາະ ເພາະວ່າລາວບໍ່ຄ່ອຍອອນໂທລະສັບ ແລ້ວກະບໍ່ຄ່ອຍເປີດເນັດເນາະ ຈັກເປັນຫຍັງວ່າຊັ້ນ ຢາກຖາມກະຍັງບໍ່ໄດ້ຖາມລູກຈັກເທື່ອຊ້ຳວ່າຊັ້ນ ວ່ານິວວ່າຫຍັງເຊົາແລ້ວບໍ່ເນາະ ລ່າສຸດນີ້ພີ່ນ້ອງເອີຍເນາະ ນ້ອງຈັນເພິ່ນຕິດຕໍ່ຍາກວ່າຊັ້ນເນາະ ທາງແມ່ເພິ່ນວ່າຍັງບໍ່ໄດ້ລົມກັນເລີຍຕັ້ງແຕ່ໄປວ່າຊັ້ນ ມີແຕ່ນ້ອງຫົວເພິ່ນໂທມາວ່າຊັ້ນເນາະ ອ້າວ ພີ່ນ້ອງເອີຍ ຈັກເປັນຫຍັງເນາະ ກະໃຫ້ຕະຫຼອດປອດໄພແຫຼະ ທາງເພິ່ນກໍໄດ້ ເພິ່ນອາດຈະຍາກວຽກແຫຼະ ພີ່ນ້ອງ ກໍເຂົ້າວຽກເຂົ້າງານ ແລ້ວກໍບໍ່ຄ່ອຍໄດ້ຫຼິ້ນໂທລະສັບເນາະ ອ່ະເນາະ ຈັ່ງໃດກໍເປັນເຄສທີ່ພວກເຮົາຊົດຊ່ວຍນ້ອງເພິ່ນ ພີ່ນ້ອງເອີຍເນາະ ແມ່ນົມ ເພິ່ນກໍເປັນແມ່ທີ່ນັບຖື ພີ່ນ້ອງເອີຍເນາະ ນັບຖືເປັນແມ່ຮັກ ແວະວຽນເຂົ້າມາຢ້ຽມມາຢາມເພິ່ນກໍດີໆ ພີ່ນ້ອງເອີຍ ກິນເຂົ້າກິນນ້ຳຕະຫຼອດເນາະ ຈັ່ງໃດກໍຕິດຕາມເບິ່ງຊົມກັນອີກຕື່ມເນາະ ວ່ານ້ອງເພິ່ນຊິເປັນແນວໃດ ພີ່ນ້ອງເອີຍເນາະ ກະມື້ນີ້ທາງພໍ່ຈັນເຂົ້າມາຖາມໃຫ້ເດີ ພີ່ນ້ອງເອີຍ ແມ່ນົມເນາະ ຍັງຄະນິງເຖິງລູກຢູ່ ຕິດຕໍ່ສາວຈັນບໍ່ໄດ້ວ່າຊັ້ນ ພີ່ນ້ອງເອີຍເນາະ ເປັນຫ່ວງລູກສາວຢູ່ ລາວກໍໄດ້ເນາະ ຈັ່ງໃດກໍຕິດຕາມເບິ່ງນຳກັນອີກຕື່ມເນາະ ຄລິບນີ້ທາງບ່າວຈັນຂໍໂຕກ່ອນເນາະ ເຈີກັນໃໝ່ເດີເນາະ ໄປປະເດີແມ່ເດີ ເນາະ ໄປ.